ທີມງານເຮົາຊິພາກັນໄປສັບຫວາຍພີ່ນ້ອງເອີຍ ມື້ນີ້ ມານຳທາງມາພໍ້ແມ່ຄ້າຂາຍໝາກໂມ. ເອົາກະທົງສີ່ໜ່ວຍຫັ້ນແຫຼະ. ໂອ້ ຜູ້ແມ່ຄ້ານີ້ກໍ ນີ້ພີ່ນ້ອງເອີຍ ແມ່ຄ້ານີ້ເປັນຕາຫວານຄັກ ໝາກໂມກໍໄດ້ ແມ່ຄ້າກໍງາມ. ໂອ້ ໝາກໂມ ປູກເອງບໍ່ແມ່ຄ້າ ໝາກໂມນີ້? ປູກເອງ ປູກເອງ. ປ້າ ແຕ່ປູກເອງເລີຍ. ກະເປົາໄດ້ບໍ່? ເອົາໃຫ້ລົດຈັກເພິ່ນໄປກ່ອນ. ຂາຍເອງນະບັດນີ້ເດີ. ໂອ້ ຕາພີ່ນີ້ມາຢູ່ພີ້ຊະເນາະ ຂ້ອຍບໍ່ຈື່ເຈົ້າ. ມາໄດ້ແຕ່ຄົນບ້ານຕົວເອງພີ່ນ້ອງເອີຍນີ້ ອັນ ປູກໝາກໂມຂາຍ ໝາກໂມ. ໂອ້ ໄປເດີນໜ້າອີກກ່ອນ ຢ້ານບໍ່ລົ້ມ ທາງເພິ່ນໄປນີ້. ໂອ້ ການສັນຈອນຢາກຕິດຂັດແດ່ຈັກໜ່ອຍ. ຄືຊິແມ່ນອ້າຍນ້ອງຫວຽດເນາະ ຂີ່ລົດຈັກໄປກ່ອນ. ໝາກໂມຫຍັງກໍ ໂມຈິນຕະລາບໍ່ນີ້ ຫຼືໝາກໂມຫຍັງ ເຂົາເອີ້ນມາແນວໃດ? ຊື້ກ່ອງຖືກແລ້ວ ມັນຫຼາຍ ມັນຫຼາຍອັນນີ້ ຫຼາຍພັນຫຼາຍແນວບໍ່? ແມ່ນ. ໂອ້ ນ້ອຍໆ ນີ້ເຫັນແຕ່ເຂົາເອີ້ນວ່າຈິນຕະລາຫັ້ນແຫຼະ ຫວານດີ. ໂອ້ ສອງຜົວເມຍປູກເອງເຈົ້າ ຊຸມເຈົ້າບໍ່ປູກ? ຜົວກັບເມຍເພິ່ນຄົນບ້ານເຮົາເອງພີ່ນ້ອງເອີຍນີ້. ອັນນີ້ກໍຫຼານໃພ້ນີ້ ປູກໝາກໂມ ມາຂາຍໝາກໂມ ເລາະມານຳທາງຊິຂຶ້ນບ້ານທ່າພີ. ເຮົາຊິໄປຫາສັບຫວາຍມາຕ້ອນຮັບປ້າປານ ມາພໍ້ແມ່ຄ້າຂາຍໝາກໂມກໍເລີຍຊື້. ໂອ້ ເໝົາໃຫຍ່ເລີຍ ທີມງານນຳໄປນຳກັນນີ້ ຊິໄປສັບຫວາຍຕ້ອນຮັບປ້າປາພີ່ນ້ອງເອີຍນີ້. ແມ່ໃຫຍ່ນຳພາລູກຫຼານນີ້. ໂອ້ ໂມຈິນຕະລາ ໂອ້ ເພິ່ນແຖມ ເອົາ ຂອບມົກຂອບໃຈ. ໄປ ໂອເຄ ເດີນທາງຕໍ່. ມື້ນີ້ກໍມາຮອດໂຄ້ງຮອດປ່າແລ້ວພີ່ນ້ອງເອີຍ ມາຮອດເຂດບ້ານທ່າພີ ເມືອງທ່າປາງທອງພີ່ນ້ອງເອີຍ. ສຽງຈັກຈັ່ນຍັງຮ້ອງສະໜັ່ນຢູ່. ມື້ນີ້ທີມງານເຮົາມາຫຼາຍຄົນພີ່ນ້ອງເອີຍ ທີມງານຜູ້ຍິງ ມາຫາກິນເຂົ້າໂຄ້ງເຂົ້າປ່າ ມາສັບຫວາຍ ເພື່ອເມືອຮັບຕ້ອນປ້າປາພີ່ນ້ອງເອີຍ. ທີມງານເຮົາກຳລັງກຽມຊິລົງສັບຫວາຍ ໄປຫາເລາະສັບຫວາຍຊະກ່ອນ ຈັກຊົ່ວໂມງໜຶ່ງ ສອງຊົ່ວໂມງ ເຮົາຈັ່ງມາກິນເຂົ້າ ກິນເຂົ້າປ່າ. ອັນນີ້ແມ່ນເຈົ້າຖິ່ນເພິ່ນພີ່ນ້ອງເອີຍ ຄົນບ້ານທ່າພີ ມາສົມທົບເພິ່ນ ໃຫ້ເພິ່ນພາໄປຫາສັບຫວາຍ. ອັນນີ້ທີມງານຄົນບ້ານນອກເບິດ. ໂອ້ ໂຕ ສຽງຈັກຈັ່ນຮ້ອງຂະໜາດເລີຍ. ຢູ່ນີ້ກໍຮົ່ມດີ. ລອເບິ່ງວ່າຊິໄດ້ກິນກັບຫຍັງ. ອັນນີ້ນາຍພານເພິ່ນຊິໄປຫາຕໍ່ເບິ່ງນົກ ນົກກະໂດກວ່າຊິມາຫຼືບໍ່. ໄປ ນີ້ແຫຼະເຈົ້າກົກເຈົ້າຖິ່ນເພິ່ນ ໃຫ້ເພິ່ນພາໄປຫາສັບວ່າຊິບ່ອນໃດມັນຫຼາຍ. ອັນນີ້ມີແຕ່ທີມງານບ້ານເຮົາ ທີມງານຄົນບ້ານນອກແມ່ນເບິດພີ່ນ້ອງເອີຍນີ້. ນ້ຳເຢັນກໍຖືມາຢູ່ບໍ່? ຖື. ໂອ້ ອາວຸດເພິ່ນມີແຕ່ສຽມ. ເດ້ ແມ່ໃຫຍ່ພາກັນໄປ ເອົາໄປບໍ່? ເອົາໄປ. ເປັນໃດ ມີຢູ່ບໍ່ຫວາຍນະ? ໂຕ ມີຢູ່ເດ້ພີ່ນ້ອງເອີຍນີ້. ຫົວບໍ່ທັນໃຫຍ່ປານໃດເນາະ. ຫົວບໍ່ໃຫຍ່ດອກ. ນີ້ໆ ຫົວນ້ອຍໆ ຫວາຍກໍໄດ້. ເອົາໃຫ້ມັນໄດ້ພຸ້ນລະຕາເດີ. ມາລໍລຸ້ນນຳກັນພີ່ນ້ອງ ກິນເຂົ້າເພນ ຊິກິນເຂົ້າກັບຫຍັງ. ຕອນນີ້ເຮົາກຳລັງຊິໄປຫາກັບນາຍພານເຮົາ ເຮົາຊິໄປຫາຕໍ່ນົກກະໂດກ ໃຫ້ທີມງານຜູ້ຍິງນີ້ຫາສັບຫວາຍກ່ອນພີ່ນ້ອງເອີຍ. ບັນຍາກາດກໍຄຶ້ມຄັກ ຄືຝົນຊິຕົກມື້ນີ້. ບ່ອນເຮົາຢູ່ ເຮົາກໍຊິຢູ່ຮົ່ມໄມ້ໃຫຍ່ໆນີ້ ຮົ່ມບົກ. ຄືຝົນຢາກຕົກເນາະມື້ນີ້ເນາະ ຄືຄຶ້ມໆ. ໄປ ເຮົາ ນາຍພານເຮົາໄປລໍຕໍ່ນົກກະໂດກກ່ອນ. ໂອ້ ມາໄດ້ພີ່ນ້ອງເອີຍ ແນ່ນອນຂະໜາດ ນາຍພານເພິ່ນ. ນົກກະໂດກ ນົກກະໂດກ ໄປເກັບກ່ອນ. ນາຍພານເພິ່ນເຮັດຕົກຕຸ່ມເລີຍ. ໂອ້ ໂອເຄພີ່ນ້ອງເອີຍ ນົກກະໂດກ. ໂຕໃຫຍ່ສົມຄວນເດ້. ກະໂດກ ຕົກຕຸ່ມເລີຍພີ່ນ້ອງເອີຍ. ໂອເຄ ມາແລ້ວໜຶ່ງແຕ້ມ. ອໍ ຕິໝູປ່າ ໝູປ່າພີ່ນ້ອງ. ໂອ້ ໂຕ ພຸ້ນ ພຸ້ນ ພຸ້ນ. ໂຕ ໝູປ່າພີ່ນ້ອງເອີຍ ມັນຢູ່ປ່າ ແຕ່ວ່າໝູເຂົາເຈົ້າລ້ຽງພີ່ນ້ອງ ເຂົາເຈົ້າມາປ່ອຍ ມັນອອກມາ ວ່າແມ່ນໝູປ່າໂລດເນາະ. ເຂົາເຈົ້າປ່ອຍມັນຫາກິນຢູ່ໂຄກໝູ່ບ້ານເຂົາເຈົ້າພີ່ນ້ອງເອີຍ ຄືໝູປ່ານີ້ ຫາກິນນຳຄຶມນີ້. ໄປໄຫນຕໍ່ ວາງໃດ ແຖວຄຶມນີ້ກໍເນາະ ວາງໃດ ວາງນີ້ເນາະ ພັກຫົວນະ. ໄດ້ຍິນສຽງແຕກເດ້ພີ່ນ້ອງເອີຍ ທາງນັ້ນ ນາຍພານເພິ່ນໄດ້ຫຍັງ ເບິ່ງ. ນົກຫຍັງເວີຍ? ໂອ້ ນົກກະແຊວ ສອງແຕ້ມ ສອງແຕ້ມພີ່ນ້ອງເອີຍ. ໂອ້ ສອງແຕ້ມ ສອງແຕ້ມພີ່ນ້ອງເອີຍ. ໂອເຄ ມັນ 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 ນົກກະແຊວ ໄດ້ສອງແຕ້ມແລ້ວ. ບໍ່ຢາກເຂົ້າເນາະ ນົກກະໂດກຈຸດນີ້ເນາະ. ຮ້ອງຢູ່ ຮ້ອງທາງພຸ້ນ. ໂອ້ຍ ສຽງຮ້ອງທາງນັ້ນ. ໄປ ແຕ່ເກົ່າເຂົ້າໄວຂະໜາດເນາະ ອັນນີ້ບໍ່ຢາກເຂົ້າ ຄົນຕໍ່ດຸບໍ່ຈັກເລີຍ. ໄປຕໍ່ທາງນັ້ນພີ່ນ້ອງເອີຍ ສຽງມັນຮ້ອງທາງນັ້ນ. ກັບມາຮອດທັບພີ່ນ້ອງເອີຍ ມາດັງໄຟເຮັດກິນເຂົ້າທ່ຽງ ບໍ່ແມ່ນທ່ຽງດອກພີ່ນ້ອງເອີຍ ຊິບ່າຍແລ້ວ ຍັງອີກປະມານ 10 ກວ່ານາທີກໍຮອດບ່າຍ ຮອດບ່າຍໂມງແລ້ວ. ເຮົາດັງໄຟ ເຮົາຊິປີ້ງນົກກິນ ເຮົາໄດ້ມາແລ້ວສອງໂຕພີ່ນ້ອງນົກ ແຕ່ວ່າຍັງໄດ້ຍິນສຽງນາຍພານ ສຽງປືນນາຍພານດັງອີກບາດໜຶ່ງ. ເຮົາລໍລຸ້ນນຳກັນວ່າຊິມາຫຼືບໍ່ ເຮົາມາດັງໄຟຖ້າປີ້ງນົກພີ່ນ້ອງເອີຍ. ທາງນັ້ນແມ່ນທີມງານສັບຫວາຍ ໄປເບິ່ງແຕ່ລະຄົນໄດ້ຫຼາຍປານໃດຫວາຍ. ອ້າໂທ້ ຄືຊິຫິວເຂົ້າທີມງານເຮົານີ້ ປັ້ນເຂົ້າແລ້ວພີ່ນ້ອງເອີຍ. ມາແລ້ວ ສັບຈຸກ ສັບຈຸກ. ໂອ້ ທີມງານເຮົາໄດ້ຫວາຍ ເປັນໃດ ໄດ້ຜູ້ລະກະຕ່າ ໄດ້ຜູ້ລະຕ່າ ຜູ້ລະຕ່າ. ຊິປັ້ນເຂົ້າກ່ອນບໍ່? ປັ້ນເຂົ້າ ບໍ່ທັນໄດ້ກິນເດ້ນີ້ເນາະ ປັ້ນເຂົ້າວ່າຊັ້ນ. ປັ້ນເຂົ້າກ່ອນ. ປາໂຕ ແຈ່ວເພິ່ນກໍເນາະ ຈົນເຕັມກະປຸກ ແຈ່ວບອງ ອຶ່ງຍ່າງ ອຶ່ງແຫ້ງ. ໂຕ ໝົດຄວາມສາມາດແລ້ວ. ແຕ່ລະຄົນນີ້ຖືວ່າໄດ້ຜູ້ລະກະຕ່າເນາະ ຜົນງານ. ໂຕ ຫວາຍພີ່ນ້ອງເອີຍ ຜົນງານ. ຊິປອກຫວາຍອອມບໍ່? ແມ່ນ. ຊິອອມຫວາຍກິນພີ່ນ້ອງເອີຍ ແລ້ວກໍນົກແດ່. ແຈ່ວບອງຕຳໃສ່ຫຍັງລະ? ໃຜລະຕຳ? ຕຳເອງ. ຕຳເຈົ້າບໍ່? ໂອ້ ເຈົ້າຂອງແຈ່ວເພິ່ນພີ່ນ້ອງ. ເຈົ້າຂອງແຈ່ວ. ແຊບເດ້ແຈ່ວເພິ່ນເນາະ ຕຳໃສ່ໜັງ. ປັ້ນທຶນກ່ອນ ປັ້ນທຶນກ່ອນ ກິນກັບອຶ່ງແຫ້ງ ເສັດ ອຶ່ງແຫ້ງໄມ້ດຽວ ຍາດກັນກິນເບິດລະ ຫິວແຮງ ທີມງານກໍໄດ້. ຄືໄກ່ເຂົາວ່າ ມາກິນເຂົ້າປ່າເຂົ້າໂຄກແຊບ ກິນເຂົ້າກັບແຈ່ວກໍແຊບ. ປອກຫວາຍອອມ ນາຍພານເຮົາກຳລັງມາເດ້ ໄດ້ແລ້ວຜົນງານ ສຽງດັງບາດໜຶ່ງ. ຝົນມາແລ້ວພີ່ນ້ອງເອີຍ ຫິວມາແລ້ວ ໄດ້ຕື່ມເປັນສາມລະ. ມາຕື່ມອີກໜຶ່ງຜົນງານ ແລ້ວອີ່ຫຍັງລະນີ້ ເປັນສາມ ສາມໂຕຜົນງານນາຍພານເຮົາ ຜົນງານ ສະຫຼຸບອາຫານທ່ຽງໄດ້ສາມ ໜຶ່ງ ສອງ ສາມ ຊິເຮັດເມນູປີ້ງ ປີ້ງກິນ ແລ້ວກໍຊິແບ່ງອັນ ນົກນີ້ ອອມໃສ່ຫວາຍອີກບໍ່? ຕາແມ່ຕ້ອງຫັ້ນນະ ຫວາຍ ຊິແບ່ງອອມໃສ່ຫວາຍແດ່ ທີມງານເຮົາວ່າຢາກອອມໃສ່ຫວາຍແດ່ ນົກກໍສາມໂຕ. ຖືມາຫຼາຍຢູ່ດອກ ກິນແຕ່ວ່າ ເຮັດກິນ ອັນນີ້ປັ້ນທຶນຊື່ໆເດ້ ອັນນີ້ເຈົ້າປັ້ນທຶນເດ້ນີ້ ບໍ່ທັນໄດ້ກິນ ຍັງຊິກິນ. ສອງໂຕນີ້ຊິໃສ່ອອມຫວາຍນີ້ ໂຕນີ້ຊິປີ້ງກິນກັບແຈ່ວນີ້. ໂອ້ ໃຫ້ນາຍພານເພິ່ນຂົ້ວເຮັດໃຫ້ກິນເລີຍພີ່ນ້ອງເອີຍ. ນີ້ແຫຼະນາຍພານ ໝານ ບໍ່ໝານ ບໍ່ໝານ ໃຫ້ໃຊ້ເພິ່ນເຮັດກິນໃຫ້ກິນບາດນີ້. ແຕ່ເກົ່າໄດ້ຫຼາຍເນາະ ມາຕໍ່ ມັນຫຼັກ. ໂຕນີ້ປີ້ງກິນກັບແຈ່ວ ໂຕນີ້ຜັກອອມໃສ່ຫວາຍ. ເກົ່າກໍເອົາບ່ອນດຽວນົກ ມັນຫຼັກແຫຼະເນາະ ໂຕນັ້ນຫຼັກແຮງ. ເຂົ້າມາໃກ້ໆບໍ່ຮ້ອງເຈົ້າເດ້ ແນ່ມາກໍບໍ່ເຫັນ. ຫຼັກແລ້ວ ແຕ່ນີ້ເອືອບ ເອືອບມາ ເອືອບ. ໂຕນີ້ເອືອບໃສ່ເກືອ ໂຕຊິປີ້ງກິນນີ້ ມາ ເອືອບມາ ເກືອມາໃສ່. ເຊບ ອອມຫວາຍພຸ້ນນີ້ ຍັງຈຸຈີ ເອົາຈຸຈີໃສ່ນຳ. ເອີ ນີ້ ຂ້າງໝໍ້ ເອົາກຸຈີໃສ່ນຳ. ອອມໃສ່ຫຼາຍແນວ. ໂອ້ ຍັງກິນຢູ່ບໍ່ຜູ້ນີ້? ຕິບເຂົ້າບໍ່ທັນໄດ້ອັດນີ້ບໍ່? ໃສ່ແລ້ວ ໃສ່ແລ້ວ ຈຸຈີໃສ່ໝໍ້ແລ້ວ. ນີ້ ຫວາຍ ໂຕຊິອອມ ໃສ່ໝໍ້ລຽບຮ້ອຍ. ແມ່ນຫຍັງ? ເຫັດຫູໜູ ເຫັດຫູໜູປ່າບໍ່ນະ? ບໍ່ແມ່ນຊື້ເອົາເຂົາເຈົ້າຕິ? ບໍ່ໄດ້ຊື້ດອກ. ເອີ ເຫັດເກີດນຳຂອງນຳປ່າເລີຍ. ຝົນຕົກໃໝ່ມັນເກີດ. ໂອ້ ຖ້າມາດອກໃຫຍ່ແທ້ ແມ່ນບໍ່ຫູໜູ? ຄືຫູໃຫຍ່ແທ້. ບໍ່ແມ່ນເຫັດຫູຊ້າງບໍ່ນີ້? ປ້າ ແຕ່ໃຫຍ່ເນາະ. ໃຫຍ່. ອ່ະ ໄປປີ້ງ ໄປປີ້ງ. ອ່ະ ເອົາລະນ້ຳ ເອົາຫວາຍລົງໃສ່ໝໍ້ ເພິ່ນວ່ານ້ຳຊິບົກກ່ອນ. ໂອ້ ພີ່ນ້ອງ ເພິ່ນເອົາຕິບເຂົ້າມາໃຫ້ ຕິບບັກໃຫຍ່ເລີຍ ຢ້ານຫິວວ່າຊັ້ນ. ໂອ້ ໄດ້ອຶ່ງບໍ່ນະ? ໂອ້ຍ ຜັກອຶ່ງໃສ່ອອມຫວາຍເລີຍ. ນີ້ໆໆ ອຶ່ງນີ້ ເອົາຂຸດຫວ່າງກີ້ນີ້ບໍ່ນີ້? ບໍ່ປ້າ ໄປຂຸດຫວ່າງກີ້ນີ້ບໍ່ອຶ່ງນະ? ເອີ ມັກກິນແບບທຳມະຊາດເນາະ. ຖຽງເພິ່ນຢູ່ໃກ້ໆ ກໍບໍ່ໄດ້ໄປຫາພີ່ນ້ອງເອີຍ. ເພິ່ນກໍເລີຍເອົາເຂົ້າມາສົ່ງ ກິນຢູ່ຮົ່ມບົກນີ້ ມັນເຂົ້າທ່າບັນຍາກາດດີ ມັນຮົ່ມດີ. ນີ້ໆໆ ໂອ້ ໂຕອຶ່ງຢາງ ພໍດີອອມໃສ່ຫັ້ນນະ. ໂອ້ຍ ໂອ້ຍ ໂຕນັ້ນປີ້ງກໍດີບໍ່ຈັກ. ໂອ້ ເສຍດາຍເນາະ. ພັກແລ້ວ ຢ່າແລ້ວຈ້ະ. ໄດ້ອຶ່ງແລ້ວ ຄິດວ່າຊິເອົາອຶ່ງໃສ່ຢ່າງດຽວແລ້ວພໍວ່າ ຊິປີ້ງກິນ ຄິດວ່າ. ໂອ້ຍ ຂົ້ວກິນເປັນຫຍັງຊັ້ນ ໂຕນີ້ ໂຕນັ້ນຊິໃສ່ຫວາຍ. ໂອ້ຍ ເສຍດາຍເດ້. ປີ້ງອຶ່ງບໍ່? ເອີ ປີ້ງອຶ່ງເອົາ. ອຶ່ງນີ້ປີ້ງເອົາ ປ່ຽນເມນູໃໝ່. ມັນໄດ້ເອົານົກໃສ່ຫວາຍແລ້ວ. ອຶ່ງ ອຶ່ງປີ້ງເອົາ ໄປເລີຍ. ໂອ້ ປີ້ງອຶ່ງ ປີ້ງອຶ່ງ. ໂອເຄພີ່ນ້ອງ ຕອນນີ້ອອມຫວາຍເຮົາກໍສຸກຮຽບຮ້ອຍແລ້ວ. ເຮົາຍັງຖ້າແຕ່ປີ້ງນົກ ຖ້າປີ້ງນົກເດີພີ່ນ້ອງເດີ. ຕອນນີ້ ໂອ້ ໜ້າຕາເປັນຕາແຊບເດ້ອອມຫວາຍ ກິນຢູ່ໂຄກຢູ່ປ່າ. ໂອ້ ຫຼາຍແນວເນາະ ປະສົມປະສານໃສ່ກັນນີ້ ມີເຫັດຫູໜູ ມີຈຸຈີ ແລ້ວກໍມີນົກນຳ. ໂອ້ ກິນເຂົ້າ ບັນຍາກາດຄັກດີເນາະ ຈັກກະຈັ່ນຮ້ອງສະໜັ່ນຢູ່ນີ້ເນາະ. ໂອ້ ຕົ້ນບົກໂຕນີ້ກໍໃຫຍ່ຄັກເລີຍເນາະ ຮົ່ມ ຮົ່ມຂະໜາດເລີຍນີ້. ຍັງຖ້າປີ້ງນົກກັບປີ້ງອຶ່ງເນາະ ປີ້ງອຶ່ງແດ່ ອາຫານຄັກ. ກິນເຂົ້າຕອນບ່າຍແຊບຄັກຢູ່ດອກ ຈ້ຳແຈ່ວກໍແຊບເດ້ ເພາະມັນບ່າຍໂມງແລ້ວເດ້. ມາກັບນາຍພານໃຫຍ່ເພິ່ນ ມານຳເພິ່ນພີ່ນ້ອງເອີຍ. ລົດກໍລົດເພິ່ນ ເພິ່ນຂັບພາມາ ເພິ່ນມາຫາໃຫ້ກິນອີກ ຫາສູ່ກິນອີກ. ປະມານໄດ້ນົກສາມໂຕ ພໍໄດ້ກິນ. ອ້ ຈັກຈັ່ນຫຼາຍເລີຍເດ້. ເໝາະຄັກຢູ່ຮົ່ມໄມ້ຕົ້ນນີ້ ຮົ່ມບົກໃຫຍ່. ປີ້ງອຶ່ງຢາງຕົ້ນ ປີ້ງນົກ ປີ້ງຈີ່ເລີຍນະ. ໝໍ້ແລ້ວແຫຼະ ໝໍ້ຊິສຸກແລ້ວ. ຕົວນີ້ກິນໄດ້ແລ້ວ ປີ້ງນົກເນາະ ປີ້ງນົກກິນໄດ້ແລ້ວ. ເອົາ ພໍດີໄດ້ເວລາກິນເຂົ້າພີ່ນ້ອງເອີຍ ມາພີ່ນ້ອງ ແຕ່ວ່າຖ້າປີ້ງອຶ່ງຢູ່ ກິນກ່ອນ ກິນອ້ອມຫວາຍກ່ອນ. ຍັງຖ້າປີ້ງອຶ່ງກັບປີ້ງນົກຢູ່ພີ່ນ້ອງເອີຍ ເຮັດສອງພາເລີຍມື້ນີ້ ກິນເຂົ້າຢູ່ຮົ່ມບົກ. ນີ້ພາທີສອງ ແກງຫວາຍໃສ່ຈຸດຈີ່ ແຊບໆນຳກັນ ຈວດໂລດ. ກິນດູ ແຊບຢູ່ບໍ່? ກິນຢູ່ປ່າຢູ່ດົງ. ໂອ້ ຫຼາຍແນວປົນກັນ ໂອ້ ຄັກໆໆ. ຕອນນັ້ນຍັງພັກນົກຢູ່ ອຶ່ງຍັງບໍ່ທັນສຸກ. ອ່ະ ເວລາກິນນະບາດນີ້. ອັນນີ້ຄືຜັກກະເດົາເນາະ ຜັກກະເດົາບໍ່? ຂົມບໍ່ ຫຼືຫວານ? ຂົມໆ. ໄອ້ແຫຼະ ນົກມາລອງ ອັນນີ້ຄືປີ້ງນົກເນາະ ນົກວະ ຊິມເບິ່ງກ່ອນ. ປີ້ງນົກພີ່ນ້ອງເອີຍ ນົກກະໂດກ ສັດປ່າ. ຄັກເນາະ ແຈ່ວບໍ່ນະ? ແຈ່ວກະປ້ອມ ເຂົ້າບັກຫຼາຍໜຶ່ງ. ຄືຊິຕີກັນເຂົາບັງຫະ ບໍ່ແມ່ນຕີກັນຫຍັງ ອັນນັ້ນເຂົ້າ ປ້າໆ ມາ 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 ມາກິນນຳກັນ. ໂອ້ ກິນຫຼາຍຄົນແຊບ. ເບິ່ງ ອ້ອມຫວາຍກັບຈຸດຈີ່ ກະສອບຄືວ່າມີຫຼາຍໜ່ວຍເນາະ. ຫົວມັນເນາະ ມັນຂຶ້ນມັນລົງກະສົດລົງ ເບິ່ງ ຕາມັນເຕີນ. ສອງໜ່ວຍ ຈະເອົາສອງໜ່ວຍບໍ່? ອ້ອມຫວາຍ ອາມາເກີບຂ້ອຍຊິນັ່ງດີໆນີ້. ເບິ່ງ ໂອ້ຍ ເພິ່ນຄົນຜູ້ດຽວນີ້ເນາະ. ດາກຍັງມາໃຫຍ່ກະໂດກ. ເປີດເພງ ເປີດເພງໃຫ້ເຮົາ ເພິ່ນນະບໍ່ຖິ້ມໃຫ້ເດ້. ເບິ່ງລູກປີ້ງອຶ່ງ ລຸກແລ້ວບໍ່? ໄປເບິ່ງນຳແມ່ອອ ຕົວຜູ້ລຸກງ່າຍເຮີ້ຍ. ສອງ ລຸກແລ້ວກະແບ່ງກັນ ສອງປີ້ງ. ເປັນຜູ້ນ້ອຍ ບ່າຍໂມງກວ່າບໍ່ ແຕ່ບໍ່ຍັງແຊບ ກິນຫຍັງກັນເນາະ. ຈົນໜ້ອຍດອກກະຈຽວອອກຢູ່ ປະມານ 2-3 ມື້ໄດ້ເກັບດອກກະຈຽວ. ມັນສຸກບໍ່? ສຸກແລ້ວມັນກິນແລ້ວນະ. ຊີ້ນງົວກໍຍັງກິນດິບເລີຍ. ໂອ້ ມັນຕາຍ ຕາຍ ຂອງໃຜກໍຕາຍໄປແລ້ວ ຕາຍໄປໝົດ ມັນກໍຕາຍ. ໃສ່ໄປເຮັດບໍ່ຫົວນົກ ເຮັດແລ້ວເຮົາມັກຫົວ. ເອົາແມ່ຫົວ ເອົາເພິ່ນ ເຕັມທີມງານເລີຍມື້ນີ້ ມີແຕ່ທີມງານຜູ້ຍິງ ຕາຍມາສອງຄົນ. ທີມງານເຈຍຍັງຕຸຈີຂຶ້ນນີ້ແຫຼະ ມາສັບຫວາຍ ຮັບຕ້ອນຜ້າປ່າພີ່ນ້ອງເອີຍ. ຜ້າປ່າເພິ່ນຊິມາແຕ່ກຸງເທບ ກໍເລີຍມາຫາສັບຫວາຍຮັບຕ້ອນເພິ່ນເດີພີ່ນ້ອງເອີຍ. ແນວຝາກແນວຕ້ອນກໍຂອງປ່າທຳມະຊາດນີ້ແຫຼະພີ່ນ້ອງເອີຍ ມີແຕ່ຫວາຍ ບາງເທື່ອກໍຂີ້ກະຕົກ ແຕ່ວ່າຊ່ວງນີ້ຍັງມີອຶ່ງຢູ່ພີ່ນ້ອງເອີຍ. ເອົາອຶ່ງໄວ້ຝາກພີ່ນ້ອງຜ້າປ່າມາແຕ່ທາງເມືອງໄທ ຢູ່ໃນວັນທີ 12 13 ພີ່ນ້ອງເອີຍ 13 ເພິ່ນຊິມາຖວາຍຜ້າປ່າທາງບ້ານເຮົາ. ເພິ່ນເອົາເງິນມາທອດຜ້າປ່າມາສ້າງວັດວາສາສະໜາເຮົາ ແຕ່ເຮົາບໍ່ມີແນວຕອບແທນ ເຮົາກໍໄດ້ແຕ່ຫວາຍນີ້ແຫຼະ. ຫິວເຂົ້າ ໂອ້ ມີແຕ່ຫົວໃຫຍ່ໆເນາະ ຫວາຍ. ທົດເອົາ ຫົວຫວາຍ. ເຮົາຊວນເພິ່ນສອງເທື່ອຍັງບໍ່ຕີເຮົາເລີຍ. ມາຫາກິນຫຼາຍກໍໂຕ ເອົາມື້ເຊົ້ານີ້ເຂົາກໍບໍ່ຫຼາຍກິນ. ແມ່ຕອງບໍ່ກິນເນາະ ນົກເນາະ. ໂອ້ ຂອບໃຈ ຂອບໃຈ ເພິ່ນບໍ່ກິນ ກິນແຕ່ຫົວ. ກິນ ເຮົາບໍ່ເຄີຍກິນນົກ ເຮົາກໍໄດ້ກິນນົກ. ໂອ້ ແຊບເດ້ນົກ. ໃຜຊິກິນເຮົາຄືກັນຫັ້ນແຫຼະ. ກິນເລື້ອຍໆເດ້ເຮົາ ວ່າເຮົາມາ ພວກເຮົາກໍກິນທຸກມື້. ມື້ນີ້ເຮົາກໍໄດ້ໄກ່ກັບນົກ ວ່າຊັ້ນ. ໂຕກໍເອົາໃຫ້ເຮົາ. ໂອ້ ກູລົນອັນນອນບໍ່ຮູ້ເມື່ອວ່າຊັ້ນ ຝົນຕົກ. ມາຖອກກັນຮະ. ອ້າວ ບໍ່ຮູ້ເມື່ອແລ້ວ ເພິ່ນເມົາເຫຼົ້າເດ້. ເອີ ປີ້ງອຶ່ງ ໂອເຄ ສຸກແລ້ວ. ໂອ້ຍ ໄຟໄໝ້ມືພີ່ນ້ອງ. ໄໝ້ມື ໄຟໄໝ້ ຫຍິບໄໝ້ ເອົາລົງ. ໂອ້ຍ ເດ້ໄຟມາໃສ່ກັນເລີຍ. ຈັບຫຼືບໍ່ຈັບກໍໄດ້ ແຊບຢູ່ດອກ ປີ້ງອຶ່ງກໍໄດ້. ເອົາມາ ປີ້ງນົກກັນເສັດແລ້ວ. ໂອ້ ອ່ອມຫວາຍເກືອບຈະເບິດເນາະ ຍັງໄປງຶ່ງມາ ສອງຫີບ. ສຸກຢູ່ດອກ ສຸກ ສຸກ ສຸກຫັ້ນເດ ອຶ່ງຢາງ. ເຂົ້າກິນເດີ ເຂົ້າກິນເດີ ເຂົ້າກິນແລ້ວມັນຊິຂຶ້ນໄດ໋ ມັນເຕັ້ນຍົງໆໄປໄດ້ຈັກໜ້ອຍ. ບໍ່ເຫຼືອ ບໍ່ເຫຼືອ ສຸກຢູ່. ໝອຍມັນໄໝ້ຫຼາຍ ມັນບໍ່ແຊບ ໝອຍ. ເຮົາບໍ່ຫັນກິນ ກິນຄວາມຮ້ອນ ຜ່ອນຄວາມເມົາ ມັນກໍມ່ວນຕົວະ. ມັນສຸກໄດ້ໄໝ? ບໍ່ໄດ້ອີກແລ້ວ. ເອີ ອຶ່ງຢາງມັນບໍ່ ກິນໂລດນາ ເພິ່ນ ໂອ້ ລະອໍແລ້ວ. ກິນ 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 ບໍ່ໄດ້ເມົານະ ນັ້ນມັນສຸກຢູ່. ມັນກະສຸກຢູ່. ອີຫຍັງ ທາງນັ້ນບໍ່ສຸກບໍ່ເດນີ້ ທາງນີ້ວ່າບໍ່ສຸກ ສຸກນະ. ກິນ ສຸກແລ້ວ ພໍດີແຊບ. ໂອ້ຍ ເສັດເນາະ ອ່ອມຫວາຍນີ້ເສັດ ແນ່ ອຶ່ງກໍເກືອບເສັດ ເສັດຄືກັນ ອຶ່ງກໍໄດ້. ມັນບໍ່ສຸກຍັງມັນກິນ ມັນໜັກກວ່າເຕົ້າອີກ. ອີ່ມ ອີ່ມ ອີ່ມຄັກຫຼາຍ ກິນເຂົ້າດົງເຂົ້າປ່າ ມາກິນເຂົ້າປ່າແຊບຫຼາຍ ເສັດເລີຍ ອ່ອມຫວາຍກໍເສັດເນາະ. ມັນບ່າຍໂມງ ບ່າຍໂມງປາຍແລ້ວເນາະ. ບໍ່ໄດ້ມາຫຼາຍປີເລີຍກິນເຂົ້າປ່າເນາະ. ບໍ່ໄດ້ມາຫຼາຍປີກິນເຂົ້າປ່າ ມາກິນໃຫ້ແຊບ. ບ່ອນເຮົາມາກິນເຂົ້າປ່ານີ້ກໍບ້ານທ່າພີ ທາງເມືອງກາບາງທອງ ພີ່ນ້ອງເອີຍ ຫຼາຍເພິ່ນຍັງຫຼາຍ. ເອົາ ໂອເຄ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນ ພີ່ນ້ອງເອີຍ. ກິນເຂົ້າແລ້ວກໍຊິໃຫ້ທີມງານເພິ່ນໄປຫາສັບຫວາຍຕໍ່ ເຮົາກໍຊິກັບນາຍພານເພິ່ນ ເພິ່ນຊິພາໄປຫາຕໍ່ນົກກະໂດກອີກ ພໍໄດ້ເມືອກິນແລງ ພີ່ນ້ອງເອີຍ.